ໜຶ້ງເຂົ້າ ເພິ່ນກຳລັງໜຶ້ງເຂົ້າ ເພິ່ນກຳລັງກຽມໜຶ້ງເຂົ້ານີ້. ບັນຍາກາດຍາມແລງ ເພິ່ນເລີ່ມໜຶ້ງເຂົ້າ ແລ້ວກະເຮັດກິນ. 4 ໂມງກາຍ ປະມານ 4 ໂມງກາຍ ໜຶ້ງເຂົ້າ. ມື້ໜຶ່ງຈັກໂລເຮັດກິນນີ້ເຂົ້ານີ້? ໂອ້ຍ ມື້ໜຶ່ງກໍຮອດ 2 ໂລ. ຮອດ 2 ໂລເນາະ. ອັນນັ້ນແຫຼະບໍ່ກິນ ບໍ່ກຸ້ມກິນເນາະ. ເອີ. ຍັງເພິ່ນເອົາອອກໃຫ້ເບິ່ງນີ້ພີ່ນ້ອງ. ອັນນີ້ມັນບໍ່ ວ້າ ແນວໃດເຂົາເອີ້ນນີ້ ງາບໍ່? ງາດຳ. ຕອນນີ້ກໍມາເບິ່ງເພິ່ນຕີກະຕໍເນາະ. ບັນຍາກາດຢູ່ບ້ານເຮົາກໍປະມານນີ້ພີ່ນ້ອງເອີຍ. ສະບາຍດີພໍ່ແມ່ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ກະເຮົາກໍມາໄດ້ມາ ເຮົາຊິມາສຳພາດ ຫຼືວ່າມາຖ່າຍຢູ່ໃນບ້ານເຮົາເນາະ ຄອບຄົວຜູ້ທຸກຍາກຢູ່ໃນບ້ານພີ່ນ້ອງເອີຍ. ເອົາ ຝາກກົດໄລກົດຕິດຕາມກັນເດີພີ່ນ້ອງເອີຍ. ພີ່ນ້ອງເອີຍ ເພິ່ນຕຳຫູກ ເຂົາເອີ້ນວ່າຕຳຫູກ ຕຳສິ້ນນີ້ ງາມອີ່ຫຼີ. ສິ້ນແນວໃດເຂົາເອີ້ນ ສິ້ນມຸກບໍ່? ເອີ ສິ້ນມຸກ. ສິ້ນມຸກ. ຂາຍຜືນເທົ່າໃດກໍ ຄັນເຂົາຂາຍນີ້? ຜືນ 100,000. ຜືນ 100,000 ເນາະ. ປ້າ ຜືນໜຶ່ງນີ້ໄດ້ຈັກວັນນີ້ເຮັດນີ້? ປະມານ 10 ຕະໄງຕະ ເຜື່ອໄກເບີມານຳນີ້. ໂບນກະເຊີງຕະໄງ ໂບນໝູປາ. ອໍ ປະມານ 5 ມື້ນີ້ໄດ້ຜືນໜຶ່ງພີ່ນ້ອງເອີຍ. 5 ມື້ນີ້ຂາຍ ຄັນໄດ້ຜືນໜຶ່ງນີ້ປະມານ 100,000 ກີບ. ຄັກອີ່ຫຼີ ງາມອີ່ຫຼີເພິ່ນເຮັດນີ້. ປ້າ ພີ່ນ້ອງເອີຍ. ເອີ້ນເຊີງປາຕະໄງຄັນຕາມ. ສະບາຍດີ ເອື້ອຍບໍ່ ຕຳນີ້ບໍ່? ເອີ ເຮົານີ້ຕຳ. ອໍ ຫຼາຍມື້ແລ້ວບໍ່ ຕຳນີ້ບໍ່? ຫຼາຍ. ອັນນີ້ກໍຄືເຮືອນຂອງເອື້ອຍເລີຍເນາະ? ເອີ ເຮືອນເຮົານີ້. ອໍ ນີ້ເຮືອນນີ້ ໂອ້ ທຸກຍາກນີ້. ເອົາ ຂໍໂທດຂໍອະໄພເດີ ມື້ນີ້ເຮົາຊິມາສຳພາດເດີ ຊິມາຖ່າຍເດີ. ເອົາ ຜົວຂອງເພິ່ນກໍຢູ່ເຮືອນເນາະ ເຮົາຊິມາສຳພາດມາຖ່າຍເບິ່ງພີ່ນ້ອງເອີຍ. ອໍ ນີ້ ນີ້ກໍຄືເຮືອນຂອງເພິ່ນ ເພິ່ນຕ້ອນຮັບນີ້. ແມ່ນຫຍັງນີ້? ໝາກຫຍັງກ່ອນນະ? ໝາກຖົ່ວແຮ່ ປາສາດ ປາສາດ. ວ້າ ເພິ່ນນີ້ໃຈດີອີ່ຫຼີພີ່ນ້ອງເອີຍ ເພິ່ນຕ້ອນຮັບເຮົາ. ອັນນີ້ເປັນແດ ກິນແນວໃດ ເຂົາກິນສົ້ມເນາະ. ກິນສົ້ມ ກິນສົ້ມ ພາສາບ້ານເຮົາເອີ້ນວ່າກິນໝ້ຽງ ຈາໝ້ຽງ ໝ້ຽງ ໝ້ຽງ ມັນເຜົາ. ຄອບຄົວຂອງເພິ່ນກະປະມານນີ້ພີ່ນ້ອງເອີຍ. ອັນນີ້ກໍຍັງ ອັນແຕກຕ່າງພາສາ ຫຼັງຈາກອັນຊົນເຜົ່າລາວເທິງເອີ້ນມັນເບື່ອ. ອັນນີ້ກໍຄືເຮືອນຂອງເພິ່ນພີ່ນ້ອງເອີຍ. ພາສາ ບັນຍາກາດຍາມແລງ ມັນເບື່ອ ແຕ່ວ່າພາສາລາວມັນເຜົາ. ມັນແນວໃດເຂົາເອີ້ນນີ້? ມັນເຜົາ ປົງໂບລ ປົງໂບລນະ ມັນນະ ມັນເຜົາເນາະ ມັນເຜົາ. ອັນນີ້ກໍຄືບ່ອນເຮັດກິນຂອງເພິ່ນພີ່ນ້ອງເອີຍ. ເພິ່ນກໍຮັບຕ້ອນ ບ່ອນຢູ່ກໍປະມານນີ້ແຫຼະ. ໂອ້ ສະບາຍດີເດີເນາະ ຕ້ອນ ສະບາຍດີ ສະບາຍດີ ບ້ານສະຫວັນ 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 ບ້ານສະຫວັນ. ຊື່ພໍ່ແນວໃດເຂົາເອີ້ນກໍ? ພໍ່ສະອາດ ພໍ່ສະອາດເນາະ. ປະມານຈັກປີອາຍຸອ້າຍດຽວນີ້ກໍ ປີນີ້? ເອີຍ ປະມານ ຕົກ 30 30 ປາຍ 30 ປາຍປີ 30 ປາຍປີ. ປ້າ 30 ປາຍປີ ອາຍຸຂອງເພິ່ນ 30 ຄອບຄົວຂອງອ້າຍນີ້ມີຈັກຄົນກໍ? ຈັກຄົນອາຍຸ ດົງຍາຊະນະປະມານຈັກຄົນ? ສີ່ຫຼືຫ້າ? ສີ່ ຫົກຄົນແມ່ນບໍ່? ຫົກຄົນ ຫົກຄົນ ເອີ ຫົກຄົນເນາະ. ຄອບຄົວຂອງເພິ່ນ ນີ້ກໍຄືເມຍຂອງເພິ່ນເນາະ. ກິນເຂົ້າແລ້ວວ່າມື້ນີ້ບໍ່? ກິນ ກິນໜໍ່ໄມ້ ກິນໜໍ່ໄມ້ເນາະ. ຢູ່ເຮືອນໃດ ຢູ່ເຮືອນໃຜກໍມີແຕ່ໜໍ່ໄມ້ເນາະ. ແມ່ນ. ອາຊີບຂອງອ້າຍນີ້ເຮັດຫຍັງກໍ? ບໍ່ເຮັດຫຍັງເລີຍ. ເຮັດໄຮ່ ເຮັດໄຮ່ບໍ່? ເຮັດໄຮ່ ເຮັດໄຮ່ ເຮັດໄຮ່ກໍເຮັດສວນ ແລ້ວກໍ ເຮັດໄຮ່ແລ້ວກໍເຮັດສວນເນາະ. ຂາຍແລ້ວບໍ່ມັນບໍ່? ຂາຍ ມີແຕ່ໄດ້ 500,000 ກີບ 500,000 ຊື່ໆເນາະ. ມັນກໍບໍ່ມີ ບໍ່ຄຸ້ມຊ້ຳ ບໍ່ກຸ້ມ ບໍ່ກຸ້ມຄ່າ. ເຂົ້າໄຮ່ປີນີ້ໄດ້ຈັກກະສອບກໍ? 30 30 ກະວ່າກຸ້ມບໍ່ກິນປີນີ້ບໍ່? ບໍ່ກຸ້ມ ປີກາຍ ບໍ່ກຸ້ມກິນ. ປີກາຍຊິໄດ້ຈັກສອບ? ປີກາຍນີ້ເດ້ເທົ່າໃດ? ຄືເກົ່າ 30 30 ຄືເກົ່າເນາະ. ກໍບໍ່ຄ່ອຍກຸ້ມຄົນ ບໍ່ກຸ້ມ ຫົກຄົນເພິ່ນວ່າກໍ ຫົກຄົນກິນບໍ່ກຸ້ມເນາະ 30 ເປົານີ້ 30 30 ເປົາ. ປ້າ ເຮືອນຢູ່ກໍປະມານນີ້ພີ່ນ້ອງເອີຍ. ປະມານ 60 ເປົາ ຈັ່ງວ່າກຸ້ມໄດ້ ເຮືອນຢູ່ ບ່ອນພັກບ່ອນເຊົາເພິ່ນກໍມີແຕ່ຊ່ຳນີ້ແຫຼະ. ປ້າຊິນະ ຊິນະ ຕາຍນະ ເຮົາກໍ ອ້າວ ກໍລະໜຶ່ງ ຊິນະ ໂຊດລະເອົາເດີ ບ່ອນນັ້ນກໍຄືບ່ອນນອນຂອງເພິ່ນເນາະ. ເຮືອນກໍບໍ່ໄດ້ຫຼູຫຼາ ເຮືອນກໍປະມານນີ້ພີ່ນ້ອງເອີຍ. ຜູ້ໃດໃຈບຸນກໍມາຊ່ວຍເພິ່ນ ສາທຸ. ຜູ້ໃດໃຈບຸນໃຈດີກໍມາຊ່ວຍເພິ່ນໄດ້ນະພີ່ນ້ອງເອີຍ. ມີບັນຫາຫຍັງກໍ ຄອບຄົວກໍປະມານນີ້ແຫຼະ. ກິນເຂົ້າກິນອາຫານຫຍັງມື້ນີ້ກໍ? ບໍ່ມີອາຫານຫຍັງ ມີແຕ່ໜໍ່ໄມ້ຫັ້ນເນາະ. ໜໍ່ໄມ້ຄືກັນ ມີແຕ່ໜໍ່ໄມ້ກັບໝາກເຕຣໆກັນນະ. ໝາກກະແຮແມ່ນ ໝາກກະແຮ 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 ເຂົາເອີ້ນ ເອີ້ນໝາກກະແຮ ໝາກຖົ່ວ. ກິນໝາກກະແຮນີ້ກັບເຂົ້າ ເອົາເບຍໃຫ້ນີ້. ໄປໃສເບິດ ຄືວ່າມີແຕ່ສາມຄົນຢູ່ເຮືອນນີ້ກະ? ໄປຫຼິ້ນ ໄປອາບນ້ຳແລ້ວເນາະ. ອັນນີ້ນະ ລອງໄປໄງ ແມ່ໄປຍຳ. ຕອນນີ້ເຮົາກະໄດ້ສຳພາດເພິ່ນເນາະ ຄອບຄົວທຸກຍາກພີ່ນ້ອງເອີຍ. ແມ່ນ. ຄອບຄົວຂອງເພິ່ນກະປະມານນີ້ພີ່ນ້ອງເອີຍ. ບໍ່ຄ່ອຍໄດ້ປານໃດ ມາຊົມຕິດຕາມຂອງເພິ່ນ. ເພິ່ນກຳລັງໜຶ້ງເຂົ້າ ເພິ່ນກຳລັງກຽມໜຶ້ງເຂົ້ານີ້. ບັນຍາກາດຍາມແລງ ເພິ່ນເລີ່ມໜຶ້ງເຂົ້າ ແລ້ວກະເຮັດກິນ. 4 ໂມງກາຍ ປະມານ 4 ໂມງກາຍ ໜຶ້ງເຂົ້າ. ມື້ໜຶ່ງຈັກໂລເຮັດກິນນີ້ເຂົ້ານີ້? ໂອ້ຍ ມື້ໜຶ່ງກໍຮອດ 2 ໂລ. ຮອດ 2 ໂລເນາະ. ອັນນັ້ນແຫຼະບໍ່ກິນ ບໍ່ກຸ້ມກິນເນາະ. ເອີ. ດ້ວຍຕະກາງນະລູກເອີຍ ໄດ້ກິນນ້ຳຈິດເປົາ ກະຕາຍະວະ ນ້ຳຈິດເປົາ ເອົ້າຈ້າ ຕາກໂປະກາຈ້າ ມັນຈິດເປົາລະອີກ. ອັນນີ້ເດີນີ້ ລະວຶງ. ເອີ ນະເນາະ ລະວຶງດຽວເນາະ ລະວຶງດຽວເນາະ. ງາເນາະ ງາ. ເອີ ໂອເຄ. ຄັນລະວຶງກົມນີ້ງາດຳ. ລະວຶງກົມນີ້. ເອີ. ມັນຢາກໂອມຢູ່ວະ ເງິນກາຈະກາບ ນະ ໄປແມ່ເຈົ້າລະວຶງ. ຄັນສະຕາງນີ້ກໍກູຕິດຕໍ່ ໂອເຄ ສະຕາງທຸກ ມັນລະວຶງກະດັງ ສະຕາງທຸກ ກລອງສະຕາງເນາະ. ໂອເຄ ສະຕາງທຸກ ສະຕາງເດ້ ມາສະຕາງນັ້ນນະ ສະຕາງດຽວໂຕຍ ໄດ້ມາສະຕາງ ຕາງເພື່ອອະເລ. ຍັງເພິ່ນເອົາອອກໃຫ້ເບິ່ງນີ້ພີ່ນ້ອງ. ວ້າ ແນວໃດເຂົາເອີ້ນງາບໍ່? ງາດຳ ຄືຫຼາຍແທ້. ຢາກກິນຫຼືວ່າຢາກຂາຍນີ້? ກິນ ຂາຍບໍ່ມີ ຂາຍບໍ່ມີ ບໍ່ມີໃຜຊື້. ປ້າ ມັນໄດ້ນັກ 2 ໂລນີ້. ຕອນນີ້ເພິ່ນກຳລັງຕົກລົງວ່າຊິໄປຂາຍຢູ່ເມືອງເນາະ. ຢາກຂາຍໂລເທົ່າໃດກໍ? ໂລ 80. ນີ້ໂລໄປໂລ 100,000. ເອີ ໂລ 100,000. ເຂົາຢາກຂາຍໂລ 100,000. ນີ້ໄດ້ ຢາກໄດ້ເຂົ້າກິນເນາະ ເຂົ້າກິນ ບໍ່ມີເຂົ້າກິນ ເພິ່ນກໍເລີຍຢາກຂາຍຕົວນີ້ພີ່ນ້ອງເອີຍ. ເນົ່ານີ້. ບັນຍາກາດຍາມແລງຂອງຊົນເຜົ່າມົ້ງກອງ ຢູ່ບ້ານເຮົາພີ່ນ້ອງເອີຍ. ສະບາຍດີ. ແຮງ ອຸ້ຍ ໜາວ ໜາວ ກຳລັງໜາວນີ້ ເປັນໄຂ້ແລ້ວ ເປັນໄຂ້ເນາະ ກຳລັງໜາວ ອາກາດບໍ່ດີ ອາກາດໜາວກໍເປັນໄຂ້ເນາະ ເປັນໄຂ້ ບໍ່ຄືມັນແຕກຕ່າງ ອາກາດມັນຊິຮ້ອນ ຮ້ອນບໍ່ໄດ້ເປັນໄຂ້ ແຕ່ຊ່ວງເວລານີ້ມັນອາກາດໜາວໆ ມັນເປັນໄຂ້ ມັນເປັນຂີ້ມູກເລັກນ້ອຍ ຄືກະເທີຍ. ຕອນນີ້ກໍມາເບິ່ງເພິ່ນຕີກະຕໍເນາະ ບັນຍາກາດຢູ່ບ້ານເຮົາກໍປະມານນີ້ພີ່ນ້ອງເອີຍ. ເອົາ ສຳລັບຄລິບນີ້ກະຈົບລົງພຽງເທົ່ານີ້ເນາະພີ່ນ້ອງເອີຍ. ກະບໍ່ມີຫຍັງຫຼາຍ ຝາກກົດຕິດຕາມແດ່ເດີພີ່ນ້ອງ ທາງຢູທູບ ຫຼືວ່າຕິກຕັອກ ພີ່ນ້ອງເອີຍ.